ໃຜຢາກໄດ້ປາແດກເດີ. ເອົາປາແດກມາຂໍເຂົາພີ່ນ້ອງ. ຂາຍກໍຂາຍ. ໂອ້ຍ ອີແມ່ ເຮົາວ່າແລ້ວ ຖັງແຕກ. ໄກ່ ເອົາເດ້. ຈັກປີກໍໂຕຫະ? 17. 17 ໄດ້ລູກມາຄົນໜຶ່ງ ຜົວໜຶ່ງຄົນກັບລູກໜຶ່ງຄົນເນາະ. ແມ່ນ. ໂຕຫັ້ນຈັກປີກໍ? 19. 19 ລູກຄົນໜຶ່ງ ຜົວຄົນໜຶ່ງ. ກໍໄລ່ເຈົ້າລູກຈັກຄົນ? ລູກສອງ. ຜົວເດ້? ຜົວຫ້າຄົນ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດ້ພີ່ນ້ອງ. ຕອນນີ້ທິບກັບແມ່ມາບ້ານນ້ອງບົວຄຳພີ່ນ້ອງ ບ້ານນາກ້ອຍ ຫາກະຮອດ. ຕອນນີ້ 4 ໂມງປາຍ ປະມານ 4 ໂມງເຄິ່ງ ຫາກະຮອດ. ແມ່ວ່າຢາກມາທາງໄກວ່າຊັ້ນ ແຮ່ງທາງຍາກ ຂີ່ລົດຕັ້ງຊົ່ວໂມງເຄິ່ງພຸ້ນນະ. ໃຜຢາກໄດ້ປາແດກເດີ. ເອົາປາແດກມາຂໍເຂົາພີ່ນ້ອງ. ຂາຍກໍຂາຍ. ປາແດກນີ້ກໍຄືປາແດກທີ່ວ່າເອົາມາຈາກບ້ານແກ້ງປາເນົ່າເດ້ພີ່ນ້ອງ. ນີ້ເດ້ ເຮັດປາແດກແລ້ວກະມາແລກເຂົ້າບັດນີ້. ອາຊີບເກົ່າຄອງຫຼັງ ກະຍັງຄືເກົ່າຢູ່ ຍັງຂໍເຂົ້າກິນຢູ່. ເອີ ປາແດກງາມເດ້ ປາແດກປາຊິວ ເອີຍ ບໍ່ແມ່ນ ປາແດກຫຍັງ ປາສອຍ. ເອີ ເບິ່ງດູຂີ້ຝຸ່ນນີ້. ບໍ່ໄວ້ໂຊກ ປາແດກແຊບ ປາແດກນົວເລີຍເນາະ. ເອີ ໂຕນີ້ມັນມີຖົງຢາງ ໂຕພີ້ເບິ່ງ. ກໍໜ້າຊິໃຫ້ຊີມດອກ. ນີ້ເດ້ ມີແຕ່ປາໜ້ອຍນີ້ຫັ້ນນະ. ຂຶ້ນເຮືອນໃຫຍ່ອັນນີ້ເພື່ອເຂົ້າໄວ້. ຕາ ມັນກໍໜັກ ແຕ່ວ່າ ມັນໜັກເດ້ ຕາລາງນີ້ໄປໄຫນ? ໂອ້ ໄມ້ເນາະ ຊ່າງຊິເຮັດ ມາໂດກໍຊິກັດ. ເອີ ເຈົ້າອັນນັ້ນ ເຈົ້າອັດອັນນີ້ໄວ້ ຈະບໍ່ໃຫ້ໝາເຂົ້າ. ເຮີ້ຍ ມັນບໍ່ແລ້ວ ເຂົາມັນບໍ່ເຮັດດອກ ປາແດກກໍ ເອີ ຈ້າງຄັດໃຫ້ຫ່າງ 50 ພັນ 50 ພັນລຸງ ບໍ່ລະ. ແຈະເບິ່ງ ເຮົາວ່າມັນບໍ່ທັນໄດ້ເຫິງ ຈຸ່ມລົງພຸ້ນ ມັນບໍ່ໄດ້ ອັນນີ້ເຮົາເຮັດ ມີນ້ຳໄດ້ເຖິງ ຫາກະໄດ້ຈັກເດືອນ 2 ເດືອນບໍ່ ເດືອນໜຶ່ງບໍ່? ເດືອນໜຶ່ງ ປະມານເດືອນໜຶ່ງເນາະ. ນົວແຫຼະ ເຮົາບອກວ່າໃຫ້ໄລ່ໃຫ້ໄປຫາປາ ລາວບໍ່ໄປ. ນົວແຫຼະນະເຊື່ອງ ຫຼາຍແລ້ວປາໄຫຼ ຫາກະອັນນີ້ ຂ້ອຍຊິໄປໃຫ້ຮອດ. ເອີ ດຽວຂ້ອຍກໍໄດ້ໝົງເຂົາບໍ່ຈັກເນາະ. ຮະ ບໍ່ ມາແຈະເບິ່ງກໍນົວແລ້ວ. ເອີ ໃຫ້ແມ່ນຜູ້ເຂົາແປ້ງນີ້ ເຂົາກໍແປ້ງເອົາໃໝ່ໃສ່ ເຮັດອັນໃສ່ນ້ຳອີກ ເອົານ້ຳຕື່ມ. ອັນນີ້ຊຸມເຮົາບໍ່ມີຖັງໃສ່ ມັນແຂນ ເອງ ຊື້ປາມາເຮັດ ເຮັດເອງ ເຮົາວ່າຊື້ປາ ມັກແບບໃດກໍເອົາແບບນັ້ນນະ. ຫວັງຈະໃຫ້ນີ້ ເອົາມາຊ່ວຍແດ່ ຊ່ວຍແດ່ນວນ ລູກສາວເຮົາ. ເອີ ລູກສາວເຈົ້າບໍ່? ເອີ ໃສ່ໂລດ ໄປອັນປຸກຜູ້ໃດຢູ່ທາງ ແລ້ວກໍຊິເອົາໃຫ້ເຂົາເລີຍ. ຈັນກໍໂທນຳຢູ່ວ່າ ເອີ ເມືອແລ້ວຈະຊິໄປກຸມານທາງນີ້ ເມືອພຸ້ນແລ້ວຈັ່ງເອົາໃຫ້ມາເລີຍ. ບໍ່ໄດ້ຄັນວ່າເມືອຈັ່ງຊິເອົາໃຫ້ເລີຍ ທາງເມືອແຫຼະ ປະໄວ້ ໄປທາງພຸ້ນປາແດກ. ບໍ່ມີຫຼໍບໍ່? ອັນນີ້ຫັ້ນ ອັນນີ້ຫັ້ນບໍ່ທັນ ອັນນັ້ນບໍ່ທັນໄດ້ທຽນ ເພື່ອຈະໄປທຽນປະຈອກ. ແຕ່ວ່າທາງເທິງນີ້ມັນຢາກດຳ ຢາກເຄຍທາງເທິງ. ຊິເຮັດໄດ້ ບໍ່ມີຫຼໍບໍ່? ເຮົາຍັງວ່າ ເອົາຊາມຫັ້ນມາຫາມ ຊາມເຈົ້າຫະ. ຈົກນີ້ແຕກເລີຍແຫຼະ ບໍ່ຢາກຈົກ ເພື່ອຊິຈົກ ເພື່ອຊິແລ້ວ ກໍເລີຍວ່າຈົມທັງ ໂອ້ຍ ເກືອບຊົ່ວໂມງ. ໃສ່ກະຫຼານເຈົ້າຫັ້ນບໍ່ໄດ້ມາ? ບໍ່ໄດ້ມາ ເຂົາໄປຮຽນ. ເອີ ໃຫ້ຫວາ ຢູ່ແມ່ມັນ ພໍ່ແມ່ເຂົາຢູ່. ອ້າວ ຕັ້ງແທ້ຊື່ໆ ແລ້ວກໍຫາມໄປ ຫຍໍ້ລົງ ບໍ່ຫຍໍ້ລົງກ່ອນ ບໍ່ປານວ່າຊິເປັນນະ. ໂອ້ຍ ບໍ່ເປັນບໍ່ ວຽກລົດໃຜສັ່ງນີ້. ເອົາ ໂຈກໄປຊະ ເຮັດໄວ້ຊິຈະວ່າໄຄກວ່າໜຶ່ງ. ເອີ ບັດນີ້ມັນໄຄກວ່າ ໄຄກວ່າໃຊ້ຖາມ ແມ່ນບໍ່? ຄືໃຊ້ກັນນີ້ຫະ ເຮົາເຮັດເອງບໍ່? ເຮັດເອງ ແຕ່ວ່າເຮົາຊື້ປາມາ. ແປ້ງເຂົາມີແຕ່ປາຫຼອນໆເດ້. ຊຸມເຮົາຫັ້ນໄປຫາປາ ແລ້ວເຂົາກໍຫາປາ ແລ້ວເຂົາກໍຂາຍພ້ອມຫັ້ນນະ. ຊຸມເຮົາກໍຊື້ນຳ ກະດູກນຳ ກໍໄດ້ໄປເທົ່າໃດສອບແລ້ວ. ໄປຊື້ຢູ່ໃສປາ? ຢູ່ເມືອງເຮົາແຫຼະ. ໂອ້ຍ ອີແມ່ ເຮົາວ່າແລ້ວ ຖັງແຕກ. ໂອ້ຍ ພີ້ ສະເພາະທາງຜົວ ຊິມີແນວໃສ ບັດນີ້ມີທາງເປົ່າບໍ່ໄດ້ ໃສ່ຊາມນີ້ ສະເພາະວ່ານ້ຳມັນລະຈັກແຈກ ທາງແຕກ. ຫັກແຕກແຕ່ພຸ້ນເລີຍ ງວກງາກເນາະ. ມັດໄວ້ກໍດີແລ້ວເດ້ຊັ້ນນະ. ຕອນນັ້ນມັນບໍ່ມີຖົງຢາງເດ້ ບໍ່ມີ ຫາແຕກ ໂອ້ຍ ບໍ່ເປັນຫຍັງດອກ. ໃສ່ ບໍ່ ຕອນນີ້ມັນມີຖົງ ມັນເປັນບັນຫາຂອງໄອ້ໄລ່ເດ້ບັດນີ້ຫະ. ມັນແຕກຊ້ຳ. ອັນນີ້ຫັ້ນ ຄັນຂາຍເປັນຖັງຫັ້ນ ຖັງເທົ່າໃດ? ຖັງເທົ່າໃດ? ໄອ້ໄລ່ພີ້ລາວຂາຍ ຈັກວ່າຊິຂາຍແບບໃດລະ. ພີ້ແມ່ຄ້າ ເປັນຖັງດຳຫັ້ນນະ ຫາຖັງດຳຫັ້ນນະ ເທົ່າໃດລະ? ມາແຕ່ໃສແຫຼະ? ຖັງດຳ ຂ້ອຍຂາຍ ເຈົ້າບໍ່ມີຫຼໍ່ແດງບໍ່ ເອີຍໄລ່? ບໍ່ ໜ້າຈະເຂົາເອົາໄປໃຫ້ລາວອອກນະ ຫຼໍ່ ຊິໃສ່ຊິບໍ່ແຍະ ບໍ່ມີຂີ້ດິນນະ. ມັນຈັ່ງບໍ່ໄດ້ຖອນຫັ້ນນະ. ຫຼໍ່ ໂອ້ຍ ເຈົ້ານະກະແລ້ວນີ້ ຍັງອັນດຽວໜຶ່ງເອງ ອັນດຽວ ແຕກບໍ່? ອັນແຕກ ເອີຍໄລ່ ສະມາ ມາຫາມານີ້ ຍັງບໍ່ຫຼາຍ ສາມຄົນຊະໂຕນີ້ຫະ. ຄັນວ່າເສຍເຂົ້າຫ້ອງໃນພຽງໜ້ອຍ ບັດເດືອນສອງ ບັດຢ້ານເຂົາຢາກໄດ້ໂຕະໄດ້ເຕັນແລ້ວມັນຍາກ. ເອົາ ເຈົ້າຊິໄປຂາຍຮອດຕອນນັ້ນພຸ້ນບໍ່? ຮະ? ເຈົ້າຊິເອົາໄປໄວ້ຮອດຕອນນັ້ນພຸ້ນບໍ່? ເຈົ້າຊິຂາຍເບິດບໍ່? ບໍ່ແມ່ນ ເຮົາຄືວ່າຊິແລກເຂົ້າ ເຮົາວ່າ. ແລກເຂົ້າແດ່ ຍັງແດ່ແຫຼະ ມີຄົນເອົາເງິນກໍເອົາເງິນ. ເຈົ້າຍໍໄດ້ບໍ່ນີ້? ຊ່ອຍກັນໄປ. ມີເຂົ້າກໍເອົາເຂົ້າ ຜູ້ໃດຕ້ອງການເຂົ້າເອົາເຂົ້າ. ເອົາ ອີ່ແມ່ລາວໄປໃສນະ ຖ້າຫາມອັນນີ້ລົງພັດ ມາພໍ່ເຖົ້າ. ເຖົ້າຍໍໄດ້ແລ້ວພໍ່ເຖົ້າ. ໄດ້ບໍ່ເຈົ້າ? ເຖົ້າຫັ້ງເມື່ອຍຄູ່ມື້. ເອົາ ບໍ່ ມັນບໍ່ໄດ້ ຄັນບໍ່ຍໍກົ້ນ ເຈົ້າຍໍ ພີ້ຍໍກົ້ນ ຍໍກົ້ນນຳ. ເອົາ ກຸຍ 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 ເອົາ ພັດຍໍລົງນີ້ບໍ່? ຕ້ອງຍໍໄປພຸ້ນ ໄປ ທຽນໄປແນວນີ້ ໄດ້ຢູ່ດອກ ມັນບໍ່ໄດ້ ບໍ່ໄດ້ ໄປ. ໂອ້ຍ ຫຼັງຊິຫັກ ໂອ້ໂທ້ ຫຼັງຊິຫັກ. ເຈົ້າລະບໍ່ເອົາກະສອບມາເວີຍ ກະສອບ ເຮັດຈັ່ງຊີ້ໄປເອົາ. ໂອ້ຍ ມັນໜັກເອີຍໄລ່. ແຕກເນາະ. ໂຕນັ້ນມັນງຽງງະ ງຽງງະ ມັນເລີຍອັນນັ້ນ. ຂ້ອຍຊິພອງໃສ່ກະຖັງ ຖັງນັ້ນ ຖັງເຮັດຄືໄຂ່ແດງເອົາມາບໍ່ເຕັມ ບໍ່ເຕັມຫັ້ນເດ້. ໂອ້ຍ ກໍຫາກະເຕັມໂລດກໍໄດ້. ບໍ່ເຕັມແລ້ວມັນໂຍດອັນນັ້ນຫະ. ເຮັດໂລດ ມັນເຮັດໄດ້ກໍເຮັດ. ເດ້ ຫັ້ນເດ້ນີ້ ໃຫ້ຜູ້ມີແຮງນີ້ຍໍ. ໂອ້ຍ ມີແຮງກໍເບິ່ງແຕ່ຄວາມມັນເນາະ. ງຽງມາທາງນັ້ນຊະ ເອົາ ງຽງທາງນັ້ນມາຊັ້ນ. ເຈົ້າຊິຍໍບໍ່ໄດ້ດອກແມ່. ເອົາຖ້ວຍນະ ໃສ່ຫຼາຍ ກັບປານີ້ນວດ ຄັກອີ່ຫຼີ. ອັນນັ້ນຫັ້ນ ບໍ່ໄດ້ເໝັນບໍ່ໄດ້ເນົ່າ. ເອົ້າ ມັນກຳລັງ ໃນປ່ານີ້ ເຮົາກໍເຮັດໄດ້ເດືອນດຽວເດ້ນີ້. ຮອດເດືອນແລ້ວບໍ່? ຮອດແລ້ວນີ້ເນາະ. ຮອດແລ້ວເດືອນ. ອັນນີ້ເອົາໂລດ ເອົາໂລດອ່ະ. ກາຍ ເອົາເດ້ ເຮົາວ່າລະ ບໍ່ທັນເນາະ. ເປັນໄດ້ ໂອ້ຍ ຢ່າວ່າເຈົ້າຊິເອົາອີກ. ໂອ້ຍ ເອົາໃຫ້ເກືອໄກ່. ໂອ້ຍ ມັນຊິຖືກຂີ້ດິນນະ ເອີຍໃຈ ເອີຍ ອັນໃດ ຖິ້ມໂລດ ຕັກອອກ ອັນຂີ້ຫ້ຳ ບໍ່ ໂຄລນກັນຕົວະ. ເອົາອັນໃຫ້ໄກ່ ເດ້ ພີ່ນ້ອງ ປາແດກທີ່ເຮົາເຮັດ ເອົາເລີຍບໍ່? ກຳລັງໄດ້ເດືອນດຽວເດ້ນີ້ ແຕ່ວ່າເຮົາເຮັດແຂນບໍ່ໄດ້ມີນ້ຳເລີຍ ແຕ່ວ່າອັນຄັນໄປແປງອີກ ມັນກໍໄດ້ຫຼາຍຕື່ມເດ້ນີ້ ເອົານ້ຳມາຍັງໃສ່ ອັນນີ້ບໍ່ມີນ້ຳເລີຍ ບໍ່ມີທາງໃສ່ເດ້ ເຂົາເລີຍບໍ່ໄດ້ໃສ່ນ້ຳຫຼາຍເດ້ ມັນຊິລົ້ນ. ຈັກເດືອນແລ້ວກໍນີ້? ຫົກ. ໂອ້ ຫົກແລ້ວ ຈັກໂລ? ຈັກ ບໍ່ໄດ້ແທກເລີຍ. ວ້າຍ ຜູ້ຊາຍຫຼືຜູ້ຍິງເກາະ? ຜູ້ຍິງ. ຊື່ນ້ອງອີຫຍັງອັນນີ້? ຊັນດີ. ອ້າວ ກັບໄປແລ້ວ ກັບໄປແລ້ວ. ໂອ້ຍ ຊິນອນໄດ້ ເຮົາແຮງວຽກຫຼາຍ ເຊົ້າມາຕື່ນມາໄປແຕ່ 5 ໂມງ ແຕ່ລູກທັນ 6 ເດືອນແລ້ວ ເບິ່ງ 6 ເດືອນແຕ່ປາແດກລ້າງແລ້ວດອກ. ດຶງ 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 ດຶງ. ໂອ້ຍ ຢູ່ເສີຍເນາະ. ວາຍ ກິນນົມແມ່ບໍ່? ເອີ ເອີ ຈັກໜ້ອຍກໍໃຫຍ່ໜ້ອຍໜຶ່ງແລ້ວກໍໄປແລ້ວເນາະບັດນີ້. ເຮັດວຽກແລ້ວນັ້ນລະ ບໍ່ມີເງິນໃຊ້ເດ້ຢູ່ເຮືອນ. ຂາຍໄວ້ແລ້ວກໍໄປ ເປັນໂຕແລ້ວກໍມາເນາະ. ເອົ້າ ພໍ່ເຖົ້າຄືປູກມັນ ປູກອັນນີ້ໜ້ອຍຊະປີນີ້? ຢ່າ ຄືປູກໜ້ອຍຊະປີນີ້? ເຮັດປາແດກຫັ້ນຕ້ອງມາ ໄປໃຫ້ ອັນນັ້ນຖັງໜຶ່ງ ອັນນີ້ຖັງໜຶ່ງ ສອງຖັງ ໄປ ໄປ. ເອົາໄປຖິ້ມອັນນີ້ ຫຼືມັນຂີ້ຕົມບໍ່? ແມ່ນຫັ້ນແຫຼະ ຢ່າຖິ້ມມັນຫຍັງ. ກະໄດ້ເດ້ ຫານ້ຳໃສ່ປານນັ້ນກະເປັນປາແດກຄືເກົ່າ. ແລ້ວກະໃຫ້ອັນນັ້ນລະ ໂອ້ຍ ມັນຊິໝົດທັນ. ຫາເມືອພີ່ນ້ອງ ເອົາເຂົ້າເມືອ. ອັນນີ້ນ້ອງແທ້ໆຂອງພໍ່ເຖົ້າທິບເນາະ ແລ້ວກະອັນນີ້ລູກລາວ ບໍ່ຄຳຫາລູກລາວ. ເອີ ນີ້ປ້າເມືອງ ປ້າເມືອງລູກແມ່ເຖົ້າໃຫຍ່ ລູກແມ່ເຖົ້າໃຫຍ່ ແມ່ເຈົ້າເປັນເອື້ອຍພໍ່ເຖົ້າອີກເນາະ. ພໍ່ເຖົ້າທິບຫາເປັນອ້າຍຂອງພໍ່ເຖົ້າ ແລະຜູ້ນີ້ຫັ້ນເປັນຫຼານເນາະ. ແມ່ເພິ່ນຫາເປັນນ້ອງຂອງຜູ້ນີ້ ຜູ້ນີ້ຫາເປັນລູກຂອງຜູ້ນັ້ນ ເອີ ແລະຜູ້ນີ້ຫັ້ນນະເປັນລູກຂອງຜູ້ນີ້ ເຂົ້າໃຈບໍ່? ຈັກປີກໍໂຕຫະ? 17. 17 ໄດ້ລູກມາຄົນໜຶ່ງ ຜົວໜຶ່ງຄົນກັບລູກໜຶ່ງຄົນເນາະ. ແມ່ນ. ລູກຈັກເດືອນກໍ? 6 6 ເດືອນ. 7 ເດືອນ. ເອີ ກຳລັງຊິເຂົ້າ 7 ເດືອນ. ອັນໂຕຫັ້ນຈັກປີກໍ? 19. 19 ລູກຄົນໜຶ່ງ ຜົວຄົນໜຶ່ງ ລູກຜູ້ລະຄົນ. ເຮັດຫຍັງແນວນັ້ນ? ລູກໜຶ່ງ ຜົວໜຶ່ງ. ອາໄລ ເຈົ້າລູກຈັກຄົນ? ລູກສອງ. ຜົວເດ້? ຜົວຫ້າຄົນ. ຄົນງາມໄດ້ຜົວຫຼາຍ. ເອີ ສະແດງວ່າສອງຄົນນີ້ຍັງສູ້ເຈົ້າບໍ່ໄດ້ເນາະ. ໄປ ເມືອບັດນີ້ ຍັງຊິແວ່ອີກພີ່ນ້ອງ ຍັງຊິແວ່ບຸນມາອີກ. ບຸນມາບໍ່ໄດ້ຢູ່ເດີ ບຸນມາຮຽນພາສາ ໄປແວ່ເຮືອນເພິ່ນ ແລ້ວກໍໄປເຮືອນອີກພີ່ນ້ອງອີກສອງຄົນ ຈັ່ງຊິກັບ. ເມືອໄວ ມາໄວໄປໄວ ເມືອກ່ອນບັດນີ້. ຕອນນີ້ມາເຮືອນບຸນມາ ນາບຸນມາ. ບຸນມາບໍ່ໄດ້ມາຕິ? ບໍ່. ຢູ່ແຕ່ນ້ອງເພິ່ນ. ຜົວໂຕໄປໃສຈັ່ງບໍ່ໃຫ້ມາເຍາະ? ຜົວບໍ່ຢູ່ຫຍັງວະ? ໄປຮຽນ. ໄປສົ່ງ. ໄປ ມີແຕ່ເຮົາສອງຄົນນີ້ແຫຼະ. ມາເລີຍຄ່ະ. ໄດ້ແລ້ວບໍ່ບຸນມາຮຽນພາສາ? ຈັກແລ້ວ. ຂຶ້ນເທິງບໍ່? ແລ້ວແນວໃດຈະໄດ້ມີອັນນັ້ນໃສ່ອັນນີ້. ເອີ ປະໄວ້ນີ້ກ່ອນ ບັດນັ້ນຈຶ່ງມາເອົາຖັງ. ໄປຂຶ້ນ. ຊິເມືອແລ້ວ ກູຊິເມືອແລ້ວ. ເຈົ້າບໍ່ຮູ້ຈັກລາວບໍ່ຊະແມ່? ຍັງຊິແວ່ຫັ້ນແວ່ນີ້ ຍັງຊິແວ່ເຮືອນບັກຈັນ ແລ້ວກໍໂຕໃດເຮືອນບັກຈັນນັ້ນ. ທ່ຽງ. ເອົາ ປີນີ້ບໍ່ໄດ້ປູກອັນນັ້ນບໍ່? ສີຫຍັງ? ສີຫຍັງ ຍັງບໍ່ໄດ້ມີສີຫຍັງ ບ່ອນຫັ້ນເຂົາຂາຍເຄື່ອງຫັ້ນເດ້ ຄົນລະປາກ. ບໍ່ໄດ້ປູກໝາກແຕງບໍ່ປີນີ້? ປູກຢູ່ ເຮົາປູກຢູ່ເທິງ. ເອີ ອັດແມ່ພາໂຕນີ້ຫັ້ນນະ. ປູກຢູ່ເທິງ. ຄ່ຳແລ້ວພີ່ນ້ອງ ຄ່ອຍຄ່ຳຍາມມື້ແລງ. ໄປເມືອ ມາໄວໄປໄວ. ດ່ານສຸດທ້າຍ. ເອົາອອກມາແຕ່ 3 ໂມງເນາະ. ເອົາໂຕນີ້ ເອົາໂຕນີ້ ເອົາໂຕນີ້. ໜັກເດ້. ໄດ້ບໍ່ຫະ? ຫາມບໍ່? ເອົາ ບໍ່ໄດ້ ຫູມັນບໍ່ໄດ້ ນີ້ ຈັບ ຈັບຕ້ອງລຸກນີ້. ເອີ ຫູມັນເຫຍແຫຼະ. ມາແລ້ວ ມາ ມັນງະອອກ ມາຈັ່ງຊິອັນກະທັງມາແລ້ວ ແລະບັດມາດອງມາບັດແລ້ວພຸ້ນ. ເອີ ຫັ້ນບໍ່? ເອົາອີຫຍັງ ຍັງຊິເອົາເຂົ້າໃນເຮືອນຄົວ. ເອີ ຍົກເຂົ້າໃຫ້ເພິ່ນແຫຼະ ເພາະສອງສອບໄວ້. ມັນນັ້ນ ອັນນີ້ໄຮ່ໃຜຊະນີ້ແມ່? ອັນເຮືອນບັກໄຮ່ເດ້. ເອີ ມາເທີນມາທາງນີ້ເນາະ ກໍແລ້ວເລີຍ. ໄປແລ້ວ ເອົາ ຢາກອັນ ຢາກເມືອ. ເດ້ ເຈົ້າບໍ່ຈັກວ່າເຮືອນໝູ່ກໍຢູ່ຂະນອກຂະໃນ ແມ່ປົບບ້ານປົບເມືອງມື້ເນາະ. ເອີ ສະບາຍ. ໂອ້ຍ ນ້ອງນຸ່ງເດ້ ເຂົາຢູ່ໃນໂຕເມືອງ ຢູ່ບ້ານໝົດບໍ່? ເຂົາຢູ່ບ້ານໝົດ ເຂົາກໍຊື້ເປັນດິນຂອງໂຕເອງໃຜມັນເບິດ. ເອີ ພໍຢູ່ບ້ານກໍໄດ້. ຕະກີ້ຢູ່ໃສຊະ? ອ້າວ ແຕ່ກີ້ກໍຢູ່ໃນບ້ານ. ເອີ ຢູ່ພຸ້ນ. ແລ້ວເຮົາອອກມາຢູ່ພີ້ ເຮົາຊື້ນຳເພິ່ນ ແລ້ວເຮົາອອກມາ ອອກມານີ້ແຫຼະ ເຮືອນໃຜຊັ້ນນະເຮີ້ຍ. ລູກກໍກິນເຂົ້າ ເອງກໍບໍ່ໄດ້ຫຼາຍນະເຮີ້ຍເອີຍ ປັນກັນກິນ. ບໍ່ ໄປກຸງເທບກໍມີບໍ່ລູກນະ? ນີ້ ຂ້ອຍເຄີຍເຫັນເຈົ້າຢູ່ໃສເນາະ? ໄປກະອັນນັ້ນເຮືອນອາມາຕອນນັ້ນເດ້ ແລ້ວກະ ແມ່ນບໍ່? ທີ່ແຈກອີ່ຫຍັງຫັ້ນນະ ເຮົາກໍໄປ. ເອີ ແມ່ນບໍ່? ໄປຖ່າຍວຽກ. ແລ້ວວ່າຄືເຄີຍເຫັນໜ້າຄ້າຍໆບຸນມາຢູ່ເດ້ເນາະ. ກໍວ່າເຈົ້າວ່າອຸ້ມບຸນມາ. ເອີ ວ່າເຮົາວ່າ ໄປ ໄປເມືອເຮົາໄດ້ເດ້. ເອີ ມີແຕ່ແມ່ຍິງ ໄດ້ບໍ່? ເພື່ອເມືອຮອດບ້ານ. ເອີ ເພື່ອເມືອຮອດບ້ານ ເອີ ເອົາປັນກັນກິນ. ເອີ ຂອບໃຈ ຂອບໃຈ. ເບິ່ງ ປິ່ນທາງນີ້ຂຶ້ນດ້ວຍແມ່ ມັນຂາດທາງນີ້. ຕົວໃດ? ນີ້ ສອບນີ້. ເອົາກໍປິ່ນ ປິ່ນນະແມ່ເຈົ້າ. ໃຜ? ອ້າ ໃຫ້ເຈົ້າປິ່ນແພງໂປມ. ຕັ້ງຂຶ້ນເລີຍເປັນຫຍັງ? ຕັ້ງໄດ້ບໍ່? ຄັນຕັ້ງ ໄດ້ ໄດ້. ຄັນຕັ້ງໄດ້ກໍໄດ້. ເອີ ຂອບໃຈ ຂອບໃຈ. ກະເປົາອັນນີ້ມັນບໍ່ຢາກໝັ້ນ. ນະ ມາຄ່ຳກໍຊົ່ວໂມງດຽວ ເອົ້າ ມາຕາເວັນ. ເຮັດຫຍັງຊະຢູ່ນີ້? ນອນເລີຍບໍ່? ຢູ່ ຢູ່ ຢູ່. ນອນໄດ້ບໍ່? ແຕ່ກໍໄປໄທ ໄປ 5 ໂມງ ໄປໄທລະມາພັກ ພັກແລ້ວໄປໃໝ່. ພັກຜ່ອນກ່ອນ. ໄປຈັກກໍໄດ້ປີເລີຍ ລາວໄປ. ເອີຍ ໝູ່ໄປພ້ອມຜົວພ້ອມເມຍນີ້ແມ່ນລະບໍ່? ລາວໄປຕັ້ງ 10 ປາຍກວ່າປີ ລາວໄປ ຫາກະມາ ຫາກະມາ ກະຕອນກະ ໂອ້ ຈັກປີ? ເຖົ້າເສຍຫັ້ນລະມາ. ເຈົ້າຈັກປີແລ້ວ? 34 35 ແລ້ວ. ໂອ້ ເຈົ້າກ່ອນຂ້ອຍຊະ ຂ້ອຍ 33. ອໍ 92. ເອົ້າ 92 ຂ້ອຍກໍ 92. ອ້າວ ເຈົ້າຄື 34 ຂ້ອຍຄື 33 ຊະ. 33 ບໍ່ ໄລ່ບໍ່ທັນ. ມາໄວ ມາໄວ ຍັງຄ່ຳນີ້. ດ່ານສຸດທ້າຍ ທ້າຍອີ່ຫຼີ. ວ້າຍ ມື້ນັ້ນລະມື້ນີ້ມັນຍາກເດ້ຊັ້ນ. ເຈົ້າບັດມື້ດອງນັ້ນ. ມື້ດອງກໍບໍ່ມາ ຄັນບໍ່ຢາກມາ. ແລ້ວເປັນບໍ່ມາ. ອັນນີ້ ມັນບໍ່ມີອັນນັ້ນເດ້. ໄປ ໄປ ຍໍໄປເລີຍ. ເຈົ້າຊິເມືອດຽວນີ້ຫຼືວ່າ? ເອີ ເມືອ. ໄປ ໄວ້ໃສ? ນີ້ແຫຼະ ປົງນີ້ແຫຼະ. ປົງນີ້ບໍ່? ຍ່າງທາງພີ້ກ່ອນ ມັນຊິເຕັມມື. ຄືໄດ້ກິນໝາກພິກ ເຮັດຫຍັງກິນ? ເອົ້າ ເຂົາຕຳໃສ່ກະປຽກ ກິນເຂົ້າກັນນະ. ໂອ້ ບໍ່ທັນ ແລ້ວ ຍັງບໍ່ທັນໄດ້ກິນ ຍັງຕົ້ມປຽກ. ໃຫ້ໄປໃສ ເດ້ ຫາກະມາ. ມັນເຮັດຢູ່ໃສ ຢູ່ໃສກວ່າ. ມັນຊິຫາມຂຶ້ນບໍ່ບັດນີ້? ກໍມາຊິມາ ກໍມາເລີຍແຫຼະ. ນີ້ ທີມຊະນີ້ ເອົາບັດດອງບັດບໍ່ມາ ບໍ່ມື້ມາຊ່ຳນີ້. ມາກັນຮອດມື້ ຈັກມື້ ມື້ໃດ? ມື້ໃດ? ບອກແລ້ວບັກນັ້ນ ບອກອັນນີ້ເລີຍ. ເອົາ ຍໍໆ ມື້ 7 ຄ່ຳ. 7 ຄ່ຳມື້ໃດລະ? ມື້ 7 ຄ່ຳມັນກິນ 7 ຄ່ຳເດືອນ ກໍໂທບອກໃໝ່. ເອີ ເດືອນ 2 ບໍ່? ແລ້ວກໍໄດ້ ມັນໄດ້ຕູ້ມາຫັ້ນ. ເອີ ມັນວ່າຄັນອັນນັ້ນກໍ ເອົາແຕ່ຕູ້ຢູ່ນະ. ເອົາລອງໆນີ້ນະ ມັນມີຄົນພອດຄົນຫຍັງນະ ພໍເປີດໃຫ້ເຂົາຟັງຢູ່ນະ. ອ້າວ ໄດ້ຈັ່ງວ່າເອົາແຕ່ຕູ້ຊື່ໆ. ເອີ ເອົາແຕ່ຕູ້ເປີດ. ເອີ ເອົາຕູ້ເປີດຢູ່ນະ. ເອີ ເປີດແຕ່ເພງຊື່ໆ. ເອີ ເປີດເອົາຊື່ໆ ມັນບໍ່ມີຄົນນຳເຮົາຫັ້ນ. ພີ່ນ້ອງເຂົາບໍ່ມາແຕ່ບ້ານພຸ້ນ. ວ້າວ ອັນນັ້ນກໍ ເຂົາມາທີ່ໄດ້ ເຂົາກໍເມືອ. ບັດທີ່ເຂົາອັນເດ້ ເຮົາກໍຍັງຢູ່ ເຂົາວ່າເຂົາຊິບໍ່ມາ ເຂົາເອີຍ ເອີຍນ້ອງ ມາຢູ່ດອກ 9 ໂມງ 10 ໂມງເຂົາກໍເມືອ. ໂອ້ຍ ກັນ ເອີ ກໍທຳມະດາຢູ່ດອກ. ຕູ້ເຮົາລະຢານະ. ເອີ 9 ໂມງ 10 ໂມງກາງຄືນບໍ່? ເອີ ກິນກາງເວັນຮອດ 9 ໂມງ 10 ໂມງກາງຄືນ ເຮົາວ່າກໍສົມຄວນເມືອຢູ່ 9 ໂມງ. ມັນຢູ່ໄກກັນ ເຂົາເຈົ້າຂີ່ລົດໄປບອກບາງ ໄປເລີຍ. ນີ້ ອັນນີ້ກໍລູກນ້ອຍ ປົບຍາມໆ ໄປເມືອບັດນີ້. ຕອນນີ້ຮອດເຮືອນແລ້ວພີ່ນ້ອງ ເວລາ 7 ໂມງຈັກນາທີແມ່? 15. 7 ໂມງ 15 ນາທີ ແຕ່ວ່າມາຮອດໜ້າຈະປະມານ 7 ໂມງ 10 ນາທີນີ້ແຫຼະພີ່ນ້ອງ. ອອກມາແຕ່ພຸ້ນ 5 ໂມງ 55 ນາທີ ປະມານຊົ່ວໂມງໜຶ່ງຮອດ. ຕອນໄປແມ່ນຊົ່ວໂມງເຄິ່ງ ເພາະວ່າໄປທາງຍາກ ມາທາງປູຢາງເນາະ ແຕ່ວ່າໄກແດ່ ແຕ່ວ່າກໍເລັ່ງໄດ້. ຕອນນີ້ກໍຮອດເຮືອນເຮືອນຊານແລ້ວພີ່ນ້ອງ ກໍຊິຂໍໂຕກິນເຂົ້າ ອາບນ້ຳ ແລ້ວກໍພັກຜ່ອນກ່ອນເນາະ. ຮູ້ສຶກວ່າເມື່ອຍ ເມື່ອຍຕາ. ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ເຈີກັນໃໝ່ໃນຄລິບໜ້າ ສະບາຍດີ.